ເລື່ອງຂອງໜ້າຈໍມີຜົນບໍ່? ມີ. ໃນເຄສທີ່ວ່າກຳລັງເວົ້າໄດ້ ແລະ ຢູ່ບໍ່ຢູ່ບໍ່ເວົ້າ ອາດຈະຕ້ອງໄດ້ຢຸດຈໍ 100%. ຄຳວ່າອາດຈະຢຸດ ໝາຍເຖິງວ່າຕ້ອງຢຸດເລີຍ ເພື່ອໃຫ້ເດັກນ້ອຍກຸ່ມນີ້ຣີຄັບເວີຣີກັບມາເປັນປົກກະຕິ. ເອີ້ນຊື່ນີ້ບໍ່ລຽວ ແຕ່ວ່າຈະຫຼິ້ນນັ້ນຫຼິ້ນນີ້ ແຕ່ຖ້າເຂົາຢາກກິນນ້ຳ ຈະຕຸກນ້ຳມາ ແຕ່ບໍ່ຕອບ ບໍ່ເວົ້າ ບໍ່ເອີ້ນພໍ່ ບໍ່ເອີ້ນແມ່. ແຕ່ວ່າຕອນປີ 6 ປະມານເກືອບໆຈະເຂົ້າ 2 ປີ ມັນອາດຈະເປັນປີ 8 ເດືອນເນາະ ເອີ້ນຢູ່ ປະ ມະ ແຕ່ວ່າປັດຈຸບັນນີ້ເຂົ້າ 2 ປີປາຍ ບໍ່ເປັນແລ້ວ. ກໍຄືວ່າຫຼິ້ນ ຄືທາງເວົ້າແລ້ວເນາະ ຫຼິ້ນຜູ້ດຽວ ແຕ່ບໍ່ໄດ້ຫຼິ້ນລໍ ບໍ່ໄດ້ຫຼິ້ນອັນດຽວ ແຕ່ວ່າຫຼິ້ນທຸກຢ່າງ ແຕ່ວ່າຈະຢູ່ກັບຕົວເອງ. ກໍເລີຍຢາກຖາມວ່າ ອັນນີ້ເຂົ້າຂ່າຍທີ່ວ່າຈະເປັນບໍ່ ແລ້ວກໍຖ້າສົມມຸດເຮົາຈະຮັກສາເນາະ ເຮົາຈະເຮັດແບບໃດ? ແຕ່ວ່າພໍ່ແມ່ເພິ່ນໄດ້ໄປຫາທາງໝໍແລ້ວ ເພິ່ນວ່າໜ້າຈະເປັນການຕິດຈໍ ເພາະຢູ່ນຳພໍ່ເຖົ້າແມ່ເຖົ້າ ແລ້ວກໍມັກໃຫ້ເບິ່ງຈໍໂທລະສັບ ແລ້ວກໍຫຼັງຈາກນັ້ນມາ ແລ້ວກໍເລີ່ມຕອບສະໜອງຊ້າ ແລ້ວກໍກິນເຂົ້ານີ້ກໍຄືທາງໝໍວ່າ ຖ້າວ່າເປັນອັນທີ່ບໍ່ ແຕ່ອັນເພິ່ນກິນ ເພິ່ນຈະຈັບໃຫ້ເອງ ເພາະວ່າມີອາຫານສອງຢ່າງ ມີເຂົ້າຜັດກັບລູກຊີ້ນ ແລ້ວພໍ່ທ່ານຢາກໃຫ້ກິນເຂົ້າຜັດເນາະ ບໍ່ໄດ້ຢາກໃຫ້ກິນເຂົ້າ ເອົາໃຫ້ແລ້ວກໍແບບ ແຕ່ວ່າລູກຊີ້ນຈັບມາເອງກິນ ແລ້ວກໍສອງຢ່າງເລີຍ ສັງເກດນິດໜຶ່ງວ່າເອົາເຂົ້າຜັດອີກບໍ່ກິນ ຕ້ອງແມ່ນລູກຊີ້ນເທົ່ານັ້ນ. ຖືວ່າເປັນເຄສດິສຄັສທີ່ດີເນາະ ເພາະວ່າໄວອາຍຸເພິ່ນແມ່ນໄວ 2 ຂວບ 2 ປີແລ້ວຕອນນີ້ເນາະ 2 ປີກວ່າໆຊີ້ນະ ຈາກທີ່ເຄີຍເວົ້າໄດ້ ທີ່ເຄີຍກຳລັງເວົ້າໄດ້ເນາະ ອາດຈະບໍ່ແມ່ນເວົ້າໄດ້ເປັນຄອມພລີດດອກ ເທົ່າທີ່ຟັງເບິ່ງ ອາດຈະປາປ້າມາມ້າບໍ່ ແມ່ພໍ່ບໍ່ ແລ້ວຢູ່ບໍ່ຢູ່ ຣີເກັດຊັນລົງ ອັນນີ້ຖືວ່າຜິດປົກກະຕິລະ ອັນທີໜຶ່ງ. ອັນທີສອງ ເຫັນບໍ່ ເພິ່ນເວົ້າເມື່ອກີ້ວ່າ ຊີເລັກເລືອກອັນໃດໜຶ່ງວ່າ ຂ້ອຍມັກກິນອັນນີ້ ກໍຈະເລືອກອັນນີ້ກິນແຕ່ຢ່າງດຽວ ບໍ່ຍອມປັບພຶດຕິກຳຕົວເອງ ຄືມີຄວາມຟິກລະ ອັນນີ້. ອັນທີສາມ ແມ່ນວ່າການຫຼິ້ນ ເພິ່ນອາດຈະຫຼິ້ນໄດ້ຫຼາກຫຼາຍ ບໍ່ມີຣິສຕິກອັນໃດໜຶ່ງ ແຕ່ວ່າໃນກຸ່ມພວກນີ້ອາດຈະບໍ່ຄົບໄຄຣເທເຣຍໝົດທຸກຢ່າງເນາະ. ດັ່ງນັ້ນ ໃນເຄສນີ້ນີ້ ເທົ່າທີ່ຟັງເບິ່ງນີ້ ມີອາການເຂົ້າຂ່າຍ. ຄຳວ່າເຂົ້າຂ່າຍທີ່ໝໍໃຊ້ນີ້ ມັນອາດຈະຍັງຈຳແນກບໍ່ໄດ້ວ່າເປັນອອທິສຕິກທີ່ວ່າເກີດຈາກຕົວສະໝອງແທ້ໆບໍ່ ຫຼືເປັນອອທິສຕິກທີ່ເກີດຈາກສະພາບແວດລ້ອມທີ່ຄອບຄົວເວົ້າວ່າໃຊ້ໜ້າຈໍ. ດັ່ງນັ້ນ ໃນຄຳວ່າອອທິສຕິກທຽມ ທາງການແພດເຮົາອາດຈະບໍ່ມີເນາະ ເຮົາອາດຈະເອີ້ນວ່າໃນປຶ້ມແທ້ໆ ເຂົາເອີ້ນໄລອອທິສຕິກ ເປັນລັກສະນະອາການຄ້າຍໆອອທິສຕິກ ເຊິ່ງໝໍອາດຈະ ຄັນແມ່ນເຄສໃດທີ່ປະເມີນນຳໝໍ ຫຼືປະເມີນຄັ້ງແລກ ແມ່ນໝໍອາດຈະໃຊ້ຄຳສັບວ່າເຂົ້າຂ່າຍອອທິສຕິກ ເພາະຄຳວ່າອອທິສຕິກທີ່ໝໍໄດ້ເກີ່ນໄປແລ້ວວ່າ ບໍ່ແມ່ນເລື່ອງງ່າຍ ແລະ ມັນເປັນເລື່ອງເຊັນຊິທີບຕໍ່ຜູ້ປົກຄອງ. ບາງຄົນນີ້ ຄືທີ່ເວົ້ານະ ໄປຊັອບປິງມໍ ໄປ ໂອ້ ຂ້ອຍໄປຫາທ່ານໝໍເນາະ ບໍ່ໄດ້ເປັນ ມາຫາເຈົ້າວ່າທ່ານໝໍວ່າເປັນຊີ້ນະ ໄປແລ້ວ ໄປຫາໝໍອື່ນເພື່ອຄອນເຟີມຕື່ມ ບາດນີ້ວ່າ ໂອ້ ລູກເຮົາເປັນຫຼືບໍ່ເປັນຊີ້ນະ. ດັ່ງນັ້ນ ອັນນີ້ເປັນບັນຫາທີ່ວ່າຈະເຮັດໃຫ້ອິນເຕີເວັນຊັນຊ້າ ກະຕຸ້ນຊ້າ. ດັ່ງນັ້ນ ໃນເຄສຂອງທີ່ວ່າໝໍຖາມ ອັນນີ້ໝໍວ່າໜ້າຈະເຂົ້າຂ່າຍໄປລະ ອັນທີໜຶ່ງ ໜ້າຈະມີອາການຂອງອອທິຊຶມ ອອທິສຕິກຮ່ວມ. ແຕ່ວ່າເລື່ອງຂອງໜ້າຈໍມີຜົນບໍ່? ມີ. ໃນເຄສທີ່ວ່າກຳລັງເວົ້າໄດ້ ແລະ ຢູ່ບໍ່ຢູ່ບໍ່ເວົ້າ ອາດຈະຕ້ອງໄດ້ຢຸດຈໍ 100%. ຄຳວ່າອາດຈະຢຸດ ໝາຍເຖິງວ່າຕ້ອງຢຸດເລີຍ ເພື່ອໃຫ້ເດັກນ້ອຍກຸ່ມນີ້ຣີຄັບເວີຣີກັບມາເປັນປົກກະຕິ. ຖາມວ່າມີບໍ່ເຄສທີ່ວ່າເປັນໄລອອທິສຕິກແບບທີ່ເວົ້າມາ? ມີ, ແຕ່ວ່າຕ້ອງອິນເຕີເວັນຊັນໃຫ້ໄດ້ກ່ອນ 2 ປີ 6 ເດືອນ ຄືຕ້ອງກະຕຸ້ນໃຫ້ໄດ້ກ່ອນສະໝອງຈະພັດທະນາຄອມພລີດ 3 ປີ. ດັ່ງນັ້ນ ໃນເຄສນີ້ ໜຶ່ງ ຢຸດຈໍ 100%. ອັນທີສອງ ເຮົາຕ້ອງປ່ຽນແພັດເທີນຕ່າງໆ ຫ້າມເຂົ້າໃຈພາສາ ເພາະວ່າສະໝອງລາວກຳລັງໄປໃນທາງທີ່ວ່າ ຈື່ວ່າຢາກໄດ້ຫຍັງ ຂ້ອຍຈູງມືໄປ ຂ້ອຍຢາກກິນຫຍັງ ຂ້ອຍຈັບໃສ່ມືເຈົ້າ. ດັ່ງນັ້ນ ທຸກຢ່າງຫ້າມເຂົ້າໃຈພາສາລາວ. ຈັບມາ ແມ່ນຫຍັງ? ເອົາບໍ່ລູກ? ເອົາ ເວົ້າກ່ອນ ເອົາ. ຄັນບໍ່ເວົ້າ ເອົາໃຫ້ ເປັນການກະຕຸ້ນສະໝອງ ຣີເຟຣຊຄືນໃໝ່ ມາໃຫ້ລາວສື່ສານ ແລະ ເອົາສິ່ງຂອງທີ່ລາວຢາກໄດ້ນັ້ນມາໃກ້ຕາໃກ້ປາກ ເພື່ອໃຫ້ມີອາຍຄອນແທັກ. ເພາະວ່າເທົ່າທີ່ຟັງເບິ່ງ ເອີ້ນຊື່ຍັງບໍ່ຫຼຽວ ສະແດງວ່າພັດທະນາການດ້ານ ອື່ນແທບຈະບໍ່ມີ ເພາະວ່າບໍ່ເຂົ້າໃຈຊື່ຕົວເອງວ່າບອສກໍບໍ່ຖືກຊີ້ນະ. ເປັນພຶດຕິກຳໃນການສື່ສານໂຕ້ຕອບໜ້າຈະຍັງບໍ່ໄດ້ ໜ້າຈະເປັນຂະໜາດຄານີ້ອອກໄປ. ດັ່ງນັ້ນໃນການຈັດການພື້ນຖານ ໜຶ່ງ ຍຶດຈອບ ສອງ intervention ເລື່ອງຂອງຫ້າມເຂົ້າໃຈພາສາລູກ ທຸກຢ່າງຈູງມືໄປດຶງອອກ ຈູງແຂນໄປດຶງອອກ ໄປເວົ້າກ່ອນ ບໍ່ເວົ້າບໍ່ໃຫ້ໄປເທື່ອ. ດັ່ງນັ້ນຫ້າມຄອບຄົວຕາມໃຈ ໄຫ້ແດ່ ຮ້ອງແດ່ ບໍ່ຕາຍຖືວ່າໄຫ້ ລູກຮ້ອງກໍໄຫ້. ຄືດຽວນີ້ເຂົ້າ 2 ປີຄືກັນ ອາລົມປັ່ນປ່ວນແບບນີ້ນະ. ລ່າສຸດກໍຄືເມື່ອຄືນນີ້ກໍຄືກັນ ບໍ່ພໍໃຈກໍໄຫ້ສາມພີ່ນ້ອງຊີ້ນະ. ຢາກໄດ້ອັນນີ້ ພໍ່ບໍ່ໃຫ້ຊີ້ນະ ແຕ່ຜູ້ເອົາໃຫ້ແມ່ນໃຜ? ແມ່ຕູ້ ຄົນແລກມາແຕ່ໃດ? ມາລະ ອອກມາ ເຮັດຫຍັງໃຫ້ມັນໄຫ້? ເອົາແຫຼະ ຜູ້ມີອິດທິພົນສູງສຸດໃນເຮືອນກໍເປັນແມ່ຕູ້ເນາະ. ອອກມາແລ້ວແມ່ນຢູ່ນຳເຮົາແມ່ນຈັດການໄດ້ ຄັນຢູ່ກັບເມຍກໍຈັດການໄດ້ຢູ່ຊີ້ນະ ບໍ່ຕາມໃຈຊີ້ນະ. ແຕ່ວ່າແມ່ຕູ້ນີ້ບໍ່ໄດ້ ຄືເອົາເຂົ້າໄປນອນຄືກັນ ສົມມຸດວ່ານອນຊີ້ນະ ບໍ່ຢາກນອນໄຫ້ກໍເຄາະປະຕູຫ້ອງລະ ເປັນຫຍັງມັນຄືໄຫ້? ມານອນນຳແມ່ຕູ້ມາ ຢຸດ ໄປ ປ່ອຍໄຫ້ຊີ້ນະ. ເພາະວ່າຕ້ອງໄດ້ດັດນິໄສເຮົາໜ້ອຍໜຶ່ງ ດັ່ງນັ້ນເຮົາຕ້ອງໄປແກ້ໄຂວິທີການລ້ຽງດູນຳເນາະ. ຄັນມີພໍ່ຕູ້ແມ່ຕູ້ນຳ ມີຜູ້ປົກຄອງທີ່ ຄືເວົ້າລະ ໃຜໆກໍຮັກລູກ ໃຜກໍຕາມໃຈລູກໝົດ ແຕ່ວ່າຄັນລູກຫຼານເຮົາມີບັນຫາ ທຽມແມ່ນລັກສະນະວ່າຄັນເຮົາຍຶດຈອບແລ້ວ ກະຕຸ້ນແລ້ວ ລະອາການລາວກັບຄືນມາດີຂຶ້ນ ອັນນັ້ນລະເປັນອອທິສຕິກທຽມເນາະ. ແຕ່ວ່າຄັນສົມມຸດທາງການແພດເຮົາມີແຕ່ວ່າລຸນດີ ລຸນກາງ ລຸນແຮງ ທີ່ເຮົາໃຫ້ເພິ່ນໄປໝໍຕິ ອັນນັ້ນແມ່ນຕ້ອງລົງໝໍຕິແລ້ວ. ດັ່ງນັ້ນໃນເຄສນີ້ກະຂັ້ນຕ່ຳກໍ 2 ປີ 6 ເດືອນ ຍັງກະຕຸ້ນໄດ້ ບໍ່ຈຳເປັນຕ້ອງໄດ້ໃຊ້ ແລ້ວກະທີ່ເຫຼືອໆກໍແມ່ນການລ້ຽງດູເນາະ ກະຕ້ອງໄດ້ລົມກັບຜູ້ປົກຄອງເປັນຫຼັກ. ຕອນນີ້ເພິ່ນຍຶດຈອບບໍ່ລະ? ບໍ່ ເພາະວ່າພໍ່ເພິ່ນກໍໄດ້ປຶກສາໝໍໜ້ອຍໜຶ່ງເນາະ ແລ້ວກໍໝໍວ່າໃຫ້ຕ້ອງຢຸດທັງໝົດ. ນີ້ລະ ແຕ່ວ່າກໍຄືວ່າພໍ່ເພິ່ນກໍຍັງໄວລຸ້ນເນາະ ມັກຫຼິ້ນເກມ ພໍ່ເພິ່ນ ແຕ່ວ່າທີ່ຈິງພໍ່ກໍບໍ່ໄດ້ຫຼິ້ນໄກເນາະ ແຕ່ວ່າທີ່ສຳຄັນແມ່ນພໍ່ຕູ້ເປັນຄົນຝຶກ ແມ່ນ ເພາະວ່າເວລາເອົາໄປແລ້ວ ພໍ່ແມ່ບາງທີບໍ່ມີເວລາ ເອົາໄປແລ້ວໃຫ້ເບິ່ງແຕ່ຈໍ. ແຕ່ວ່າດຽວນີ້ພໍ່ກໍເລີ່ມຈະແຍກຈາກພໍ່ເຖົ້າແມ່ເຖົ້າ ເພາະວ່າຮູ້ແລ້ວວ່າເຮົາໄປຕ້ອງຫຼິ້ນ ກໍເລີຍຈະຕ້ອງໄດ້ເບິ່ງເອງ ເບິ່ງເອງເນາະ ເປັນປັດຈຸບັນກໍເລີຍເບິ່ງເອງ ແລ້ວກໍຄືທ່ານເວົ້າວ່າເວລາເບິ່ງເນາະ ແມ່ກໍຈະຕົກໃຫ້ ກໍຄືຖ້າໃຫ້ແລ້ວແມ່ກໍຈະຈັບມາໃກ້ຄີງ ກໍຄືວ່າຕາມທີ່ທ່ານໝໍເວົ້າໝົດ. ດີລະ ດີລະ ດີລະ. ອັນນີ້ກິນບໍ່? ກິນ ກິນ ແລ້ວກໍນ້ຳ ແລ້ວກໍເວົ້າຕາມ ແລ້ວແມ່ຈະໃຫ້ກິນ. ດີລະ ດີລະ. ຄັນເປັນຈັ່ງຊີ້ນີ້ກະ ຄັນເຮົາຝຶກໄປໄລຍະໜຶ່ງ ໜ້າຈະເລີ່ມດີຂຶ້ນ ແຕ່ວ່າຕ້ອງເບິ່ງພຶດຕິກຳຮຸນແຮງເບິ່ງກ່ອນວ່ານ້ອງມີອາລົມ ພຶດຕິກຳອາລະວາດໂວຍວາຍ ຕີຄົນນັ້ນຄົນນີ້ ກັດອັນນັ້ນນີ້ບໍ່ ພຶດຕິກຳແປກໆຕ່າງໆນະ. ກະຄິດວ່າຄັນເຮົາກະຕຸ້ນພື້ນຖານຈັ່ງຊີ້ໄປໄລຍະຍາວ ແລະ ສຳຄັນຜູ້ປົກຄອງໃນການລ້ຽງດູຫັ້ນຕ້ອງເບິ່ງຊ່ອຍເນາະ ຕ້ອງງົດໄປແບບດົນເລີຍເດ້ ບໍ່ໃຫ້ເບິ່ງເລີຍນະ ເພາະວ່າມັນປາສະຈາກໄດ້ຍາກ. ເອົາງ່າຍໆ ລູກເຮົາເອງກໍໄດ້ເບິ່ງ ຄືເຂົ້າໄປຫ້ອງແມ່ຕູ້ກໍລໍມັນໄປເດ້ ຢ່າໃຫ້ມັນໄປຫາ ກໍຕ້ອງໄດ້ເອົາຈໍໄປລໍຊີ້ນະ ມັນກໍຈະເປັນຈັ່ງຊັ້ນເດັກນ້ອຍເນາະ. ດັ່ງນັ້ນຜູ້ເຖົ້າເພິ່ນຄິດວ່າມັນບໍ່ເປັນຫຍັງດອກ ຊ່ຳນີ້ໜຶ່ງຊີ້ນະ ຕ້ອງລົມກັບຜູ້ປົກຄອງເນາະ. ຖືວ່າໂອເຄ ອັນນັ້ນຊີ້ນີ້ ໂດຍ ໂດຍ.